ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ເຂດເມືອງນາຊາຍທອງ ສືບຕໍ່ລົງພົບປະພໍ່ແມ່ປະຊາຊົນໃນການໂຄສະນາຫາສຽງຕໍ່ຜູ້ມີສິດເລືອກຕັ້ງ, ພ້ອມທັງການສະເໜີວິໄສທັດຢູ່ບ້ານ 12 ບ້ານພາຍໃນເມືອງ ກຸ່ມບ້ານອີໄລ. ໃນວັນທີ 15 ກຸມພາ 2026 ຜູ້ສະໝັກຮັບເລືອກຕັ້ງສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ປະຈຳເຂດເລືອກຕັ້ງເມືອງນາຊາຍທອງ ໄດ້ລົງໂຄສະນາຫາສຽງ ແລະ ພົບປະບັນດາການຈັດຕັ້ງບ້ານ 12 ບ້ານ ພາຍໃນກຸ່ມບ້ານອີໄລ ຢູ່ທີ່ວັດບ້ານສອງຂົວກາງແສນ ໂດຍການນຳພາຂອງທ່ານ ສຸລິວັນ ພົມມະຫາໄຊ ກຳມະການພັກນະຄອນຫຼວງວຽງຈັນ, ເລຂາພັກເມືອງນາຊາຍທອງ, ຜູ້ສະໝັກເບີ 1 ພ້ອມດ້ວຍຜູ້ສະໝັກທັງຫົກທ່ານ, ໃຫ້ກຽດຕ້ອນຮັບໂດຍທ່ານ ພູເຂົາຄຳ ພິມມະສອນ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳປະຈຳກຸ່ມບ້ານອີໄລ ແລະ ທ່ານ ດານິນ ດາວັນ ກຳມະການພັກເມືອງ, ເລຂາຄະນະພັກຮາກຖານກຸ່ມບ້ານອີໄລ ພ້ອມດ້ວຍພະນັກງານຫຼັກແຫຼ່ງຂອງເມືອງ, ຄະນະການຈັດຕັ້ງບ້ານ 12 ບ້ານພາຍໃນກຸ່ມເຂົ້າຮ່ວມ. ໃນການລົງເຄື່ອນໄຫວຄັ້ງນີ້ປະກອບມີ ທ່ານ ສຸລິວັນ ພົມມະຫາໄຊ ກຳມະການພັກນະຄອນຫຼວງວຽງຈັນ, ເລຂາຄະນະປະຈຳພັກເມືອງນາຊາຍທອງ, ຜູ້ລົງສະໝັກເລືອກຕັ້ງໝາຍເລກ 1, ທ່ານນາງ ພູເພັດ ແກ້ວບັນດິດ ຮອງປະທານກວດກາໜ່ວຍພັກຮາກຖານ, ຮອງຫົວໜ້າຫ້ອງວ່າການສະພາປະຊາຊົນນະຄອນຫຼວງວຽງຈັນ, ຜູ້ລົງສະໝັກເລືອກຕັ້ງໝາຍເລກ 2, ທ່ານ ຈັນມາລາ ກຸສົນ ຮອງເລຂາໜ່ວຍພັກຮາກຖານ, ຮອງປະທານສະຫະພັນກຳມະບານນະຄອນຫຼວງວຽງຈັນ, ຜູ້ລົງສະໝັກເລືອກຕັ້ງໝາຍເລກ 3, ທ່ານ ຄູນໄຊ ມະນີວົງ ກຳມະການພັກເມືອງ, ເລຂາຄະນະບໍລິຫານງານຊາວໜຸ່ມເມືອງນາຊາຍທອງ, ຜູ້ລົງສະໝັກເລືອກຕັ້ງໝາຍເລກ 4, ທ່ານ ຄຳຕັນ ແກ້ວຫາວົງ ຄະນະພັກຮາກຖານ, ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ, ຜູ້ລົງສະໝັກເລືອກຕັ້ງໝາຍເລກ 5, ທ່ານນາງ ຕຽງທອງ ສຸລິວົງ ກຳມະການພັກເມືອງ, ປະທານສະຫະພັນແມ່ຍິງເມືອງນາຊາຍທອງ, ຜູ້ລົງສະໝັກເລືອກຕັ້ງໝາຍເລກ 6 ແລະ ທ່ານ ພູສາຄອນ ເມືອງວັງ ຮອງເລຂາໜ່ວຍພັກຮາກຖານ, ປະທານກວດກາ, ຮອງປະທານສານປະຊາຊົນເຂດ 1 ນະຄອນຫຼວງວຽງຈັນ. ຈາກນັ້ນ ຜູ້ສະໝັກທັງເຈັດທ່ານໄດ້ຜັດປ່ຽນກັນຜ່ານຊີວະປະຫວັດຫຍໍ້ ແລະ ຜົນງານການເຄື່ອນໄຫວຂອງຕົນໃນໄລຍະຜ່ານມາ ຕໍ່ບັນດາຄະນະອົງການປົກຄອງບ້ານພາຍໃນກຸ່ມໄດ້ຮັບຊາບ, ພ້ອມທັງສະເໜີແຜນການເຄື່ອນໄຫວ ແລະ ຄຳໝັ້ນສັນຍາໃນການປະຕິບັດໜ້າທີ່ການເມືອງ ເມື່ອໄດ້ຮັບຄວາມໄວ້ວາງໃຈເລືອກຕັ້ງໃຫ້ເປັນສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ເພື່ອເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ, ພ້ອມທັງຮຽກຮ້ອງໃຫ້ບັນດາສະຫາຍຈົ່ງໄປໃຊ້ສິດເລືອກຕັ້ງເອົາຜູ້ແທນໃຫ້ບັນລຸຕາມຄາດໝາຍທີ່ວາງໄວ້, ໂດຍຕັດສິນໃຈເລືອກເອົາບຸກຄົນທີ່ມີຄວາມຮູ້ຄວາມສາມາດເຂົ້າໄປເຮັດໜ້າທີ່ແທນໃຫ້ແກ່ປະຊາຊົນໃນສະພາໃຫ້ມີຄວາມເຂັ້ມແຂງ, ເວົ້າສະເພາະເພື່ອພັດທະນາເມືອງນາຊາຍທອງໃຫ້ຈະເລີນຮຸ່ງເຮືອງ.